ຊິໄດ້ລົງອາບນ້ຳບາງຢ່າງພຸ້ນ. ໄປຊາຍນ້ຳໂປະໃຫ້ກັນເບິ່ງ. ໂອ້ຍ ຕາຍແລ້ວຕົວະ. ແຕ່ກໍຮ້ອງນ້ຳວາຍໆ. ໂອ້ ເປີດສົດແລ້ວເນາະ. ເຈົ້າດວງດີໄດ໋ ເຈົ້າໄປເກາະຊ່ຳໜຶ່ງບໍ່ໄດ້ພໍແລ້ວ. ບາລະມີ. ກາບທັກທາຍສະບາຍດີ ແລະ ສະຫວັດດີໝູ່ສູ່ຜູ້ສູ່ຄົນ. ພົບກັບຂ້າພະເຈົ້າເກົ່າ ຊາວໄປຄືກັນນະ. ກັບບັນຍາກາດຕອນເຊົ້າທຸກຄົນ. ຕອນນີ້ເຮົາກໍຢູ່ກາງປ່າທຸກຄົນ ແຕ່ວ່າຫາລັດເຊົ້າ ຫາເລາະຍິງກະຮອກທຸກຄົນ. ຄາດວ່າມື້ນີ້ຈະກິນລາບກະຮອກທຸກຄົນ. ກະຮອກວ່ານີ້ມັນທ້ວງຢູ່ນີ້ ໂພດ ໂພດ ໂພດນະ. ເຫັນຟາງໆ ກົກໂຕນັ້ນທຸກຄົນ ໜ້າຈະແມ່ນກະຮອກເຕັ້ນຢູ່ລົງ. ດຽວເຮົາຊິເລາະໄປຈັ່ງຊີ້ທຸກຄົນ ເລາະຈັ່ງຊີ້ນະ ແລ້ວກໍໂຄ້ງມາຫາແຄມເຮົາ. ແຄມເຮົາຢູ່ຈຸດນີ້ທຸກຄົນ ຂຶ້ນບໍ່ຖືກບ່ອນແລ້ວ ມີແຕ່ປ່າໄມ້ໄລ່ທຸກຄົນ. ໄປບໍ່ໄດ້ທຸກຄົນ ໄປມີແຕ່ປ່າໄມ້ໄລ່ ນີ້ ເຕັມທີ່. ໄປບໍ່ຖືກຝັ່ງເລີຍ ວ່າຊິໄປລອງເບິ່ງທາງພີ້ ມີແຕ່ປ່າໄມ້ໄລ່ ຊິລົງກ່ອນ. ໃສກະຮອກ? ໂອ້ ນີ້ຈ່າຍຕົວນີ້. ອໍ ບ່ອນໝາກອັນນັ້ນແຫຼະ ໝາກໄຜ່. ບ່ອນໝາກໄຜ່. ໝາກໄຜ່ຍັງຫຼາຍບໍ່? ຍັງພໍໄດ້ກິນຢູ່. ມາເຕັມກະສອບ ໃສມື້ວານນີ້ວ່າເຕັມກະສອບ. ຈັກໜ້ອຍນີ້ໄປເອົາແລ້ວ ຈັກໜ້ອຍນີ້. ຮະ ກິນເຂົ້ານຳ ເຈົ້າຫວາ? ໄປ ໄປ ຫາແນວຕອນເຊົ້າມີຫຍັງ? ຕອນເຊົ້າມີຍ່າງອັນນີ້ ຊີ້ນໝູປ່າ. ຊີ້ນໝູຕາຍບໍ່? ຍ່າງ ໂອເຄ ກັບເຄື່ອງໃນມັນທຸກຄົນ. ສ່ວນກະຮອກກໍເຜົາໄວ້ເພິ່ນວ່າ. ພຸ້ນແຫຼະ ລາບຕອນເພນ ຊິລາບກິນຕອນທ່ຽງເພິ່ນວ່າ ຕອນເພນ. ບໍ່ທົນກິນແຕ່ຂອງກິນນະ ມາທາງ ໄປເລາະທາງນີ້ຫັ້ນ ບໍ່ໄດ້ພໍ້ອີ່ຫຍັງ. ໂອ້ຍ ຕາຍແລ້ວວ່າ ມີແຕ່ປ່າໄມ້ໄລ່ຫັ້ນ. ໂອ້ຍ ຕາຍແລ້ວ ແປນເນາະ. ເປັນແປນ ໄປຜິດບ່ອນແລ້ວ ເພາະບໍ່ທັນໄດ້ເຄີຍຂຶ້ນຈັກເທື່ອນີ້. ເພາະບໍ່ໄດ້ຍິນສຽງປືນ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຮະ ປາລະໂມນີ້ເຝົ້າອູ່ເລີຍ ບໍ່ໄດ້ໄປທາງໃດທຸກຄົນເອີຍ. ນັກເລງອູ່ ລອບນີ້ເນາະ ເປັນເຈົ້າຂອງ ລອບນີ້ນັກເລງ ເຝົ້າຫິງເລີຍບັດນີ້. ເຝົ້າຫິງ. ໂອ້ ບອກແຕ່ຫິງ ເສຍດາຍບໍ່ມີ ເພິ່ນວ່າ ໂຕໃສໆ ເພິ່ນວ່າ ນ້ຳໃສເບິດກ່ອນ. ບໍ່ມີແຮງ ເພິ່ນວ່າ ບໍ່ມີແຮງໄປທາງໃດ. ບໍ່ເບິດຈັ່ງໃດ ແຕ່ວ່າ ປ່ອງເລີຍ. ຈະໄດ້ນັ່ງຈິບຜູ້ດຽວເບິດຄືນຊອນແຈ້ງ. ເພາະມັນແບບ ມັນເວລາມັນວ່າງໆນະ ຄິດເຫັນແຟນເກົ່າ. ໂອ້ຍເນາະ ຜູ້ສາວເກົ່າ. ຄິດເຫັນຜູ້ສາວເກົ່າໄປ. ຜູ້ສາວມາຫາຮອດເຮືອນ. ປົບມາ. ປົບ ໂອ້ຍ ປົບຜູ້ສາວ. ບໍ່ໄຫວນະ ສູ້ເຂົາບໍ່ໄດ້ດຽວນີ້. ລຽນແຕ່ກັບຫິງ ໄດ້ກິນເຂົ້າບັດນີ້. ຢ່າແຫຼະ. ມາ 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 ແກງໄປນຳໄດ້ບັດນີ້. ກິນເຂົ້ານຳກັນ. ນີ້ຕົ້ມເຄື່ອງໃນເລີຍທຸກຄົນນີ້. ກິນໝູຕາຍ. ເຄື່ອງໃນນີ້ກໍຄັກເນາະ ເປື່ອຍເນາະ ເນາະ. ເຮັດແລ້ວນະ. ຊິໄດ້ແບບນີ້. ເຜັດບໍ່? ເປື່ອຍຄັກ. ຄັກບໍ່ຈ້ະ? ງົວເຮັດໃຫ້ມັນຄັກເນາະ. ຄົນບໍ່ຄັກມັນຄືຮ້ອນ. ຫາປາກະປູໄປມານຳເນາະ. ປາກະປູພັນໃຫຍ່. ຕິດເລືອດ. ແຂ້ວຈົນຫັກເນາະ ໃຜເຫັນ. ສະຫຼົບ. ອ້າວ ຂ້ອຍນີ້ເດ້ ຈຽວຂຶ້ນແຕ່ກຸ່ມ. ເຮົາໄປສຳຫຼວດເບິ່ງເນາະ. ໂອ້ ຄົນຕາຍທັງຄົນ. ສຳຫຼວດແລ້ວສຳຫຼວດອີກເນາະ. ບາງຄົນກໍພໍເອົາສາຍນັ້ນເດ້ ພໍອີໂບ ຄຳຫຍັງອີກນະ ທັງດີ ເປັນຄວາມເປັນຈິງ. ນອນແລ້ວແຫຼະ. ກິນແຊບເນາະ ເຈົ້າກິນເນາະ. ຕົວນີ້ເຮົາຊິບໍ່ກິນທຸກຄົນ ໂຕຊື່ ມັນແຂນໄປ. ເຮັດຫຍັງເອີຍ? ໂອ້ ບ່ອນກະເຫາະ. ລາບ ລາບ ບໍ່ແມ່ນຂອງຄົນ. ກໍເມນູຄາບທ່ຽງນີ້ປ່ຽນອາຫານເນາະ. ແມ່ນ ກິນແຕ່ຊີ້ນໝູຫຼາຍເຈັບແຂ້ວ. ຜັກບໍ່ຫຼາຍປານໃດດອກ ກິນແຕ່ຊີ້ນໝູຫຼາຍກໍເຈັບແຂ້ວ. ຂີ້ມັນ ຕົວແທ້ມັນທັນໄດ້ຂີ້ ຜູ້ນີ້ຍິງເອົາກ່ອນ. ໂອ້ ສຳລາ ສຳລາ ຫວານສຳລາ ຊີ້ນໝູປ່າ ລູກຍິງເອົາກ່ອນ. ເຫັດເນາະ ເຫັດ ເປັນປີຈອບເດ້ ຈະນ້ອຍພາເພິ່ນໄປນະ ໄປເອົາໝາກໄຜ່ ເນາະ ເປັນເມື່ອເດ້ ໄປເດ້ ນອນໃນນີ້ໃຈຊິຂາດເລີຍ ມັນຮ້ອນ ຮ້ອນອີ່ຫຼີ ໂພດອີ່ຫຼີ. ແມ່ນ ເອົາ ຝົນຊິຕົກບໍ່ ເອົາ ຝົນຕົກ. ໂອ້ ຕາຍແລ້ວ ຊິຕົກບໍ່ຕົກ ກ້າຢູ່ບ້ານ ກ້າໃຜຊິຕາຍເບິດ. ນ້ຳມັນເບິດຫວາ? ເບິດແລ້ວ. ນີ້ນ້ຳຕົກກະເຫາະ ເອົາຫົວຫັ້ນ. ໂອ້ ຖິ້ມເລີຍບໍ່? ເອົາ ຢ້ານວ່າຜູ້ສາວຢາກເບິ່ງ. ໂອ້ຍ ໂອ້ຍ ເບິ່ງໃກ້ໆເລີຍທຸກຄົນ. ບໍ່ຕ້ອງເບິ່ງກໍໄດ້ຊ່ວງນີ້ ຢ່າເຈາະເລີຍ ໂຊເປົ້າເດ້ ຜູ້ຊາຍລະກາງເກງຕົວນະ ກາງເກງໃນເດ້. ບໍ່ຢາກໃສ່ປານໃດແຫຼະ ຫາຍໃຈກໍບໍ່ອອກ ກາງເກງໃນຕົວນັ້ນ ໂອ້ ແອອັດເກີນ. ກາງເກງແດງ ເຈັດປະຈັນບານ ແມ່ນຢູ່ກາງເກງແດງເດ້. ເທື່ອໜ້ານີ້ໃສ່ຕົວນີ້ໄປເດ້ ມັນໝານ. ເຮັດແລ້ວແລ້ວຊິໄປຫາອາບນ້ຳເດ້ ມັນຈະມາກິນເຂົ້າແລ້ວກໍຍາວມັນ ເຂົ້າມັນ ປຸກບໍ່ຈຽບມັນເຫຼືອງ ປຸກບໍ່ຈຽບມັນເຫຼືອງ. ແນວນີ້ແຫຼະພໍດີຄັກ ຕົວເຫຼືອງຫັ້ນແຫຼະມັກ. ຄືບໍ່ເອົາ ຊິຄາງຫີນ. ບໍ່ໃຊ່ລະແຕນ ຮະ ແຕນນີ້ ພຸ້ນຢູ່ພຸ້ນ ມັນນຳກົດຂີ່ຂ້ອຍມື້ເຊົ້າ ບໍ່ເຫັນມັນຕິ ຫວງຕາຍແທ້ວະ. ໂຍງເອີຍ ຄົບໃສກໍບໍ່ຄົບ ຄົບກົດຂີ່ ໂຢ ອີ່ຫຍັງນີ້ ພິກ ແຈ່ວ ຊົງຜົມນີ້ຄັກອີ່ຫຼີເຮີ້ຍ ບໍ່ຕ້ອງຕັດມັນດອກມື້ນີ້ ຊົງຜົມຕີເມຍວະ ແກ້ມ. ຕອນຖ້າ ຄົມໆ ກັບປາໄດ້ມັນໜຶ່ງເນາະ. ໂອ້ ຢາກຈະຈິບໂຕເດ້ ຈະໄດ້ ຜ່ານຊຽງນ້ອຍເພິ່ນຊ່ວຍເຂົ້າທຸກຄົນ ໃສ່ຕິບເຂົ້າເລີຍ. ໂອ້ ເຂົ້າກໍ ກິນເຂົ້າທ່ຽງບໍ່? ກອບເນາະ ກິນເຂົ້າທ່ຽງແລ້ວ ກິນແລ້ວກໍຊິເດີນທາງ ເດີນທາງກັບບ້ານບັດນີ້ ກັບບ້ານ ເມືອບ້ານແລ້ວ ບ້ານກັບຊ່ອງແລ້ວບັດນີ້. ເອົາ ມາທຸກຄົນ ບັດນີ້ ກິນເຂົ້າ ເຂົ້າລອງເບິ່ງ ທ່ຽງບໍ່? ເຂົ້າທ່ຽງແລ້ວເນາະ ເຂົ້າທ່ຽງ ຄິດວ່າເຂົ້າແລງເຮີ້ຍ ລືມໜ້າລືມຫຼັງແລ້ວບັດນີ້. ໂອ້ ກິນລາບກະຮອກ ແລ້ວກະເຄື່ອງໃນໝູ ໝູຄືເກົ່າ ກິນແລ້ວກິນອີກ ກິນເລື້ອຍໆໄປ. ລາບກະຮອກ ນີ້ຊິໄດ້ກິນແລ້ວກະຈະໄດ້ກິນແລ້ວ. ເລີ່ມທະຍອຍ ທະຍອຍແລ້ວບັດນີ້ ແລ້ວກັບຄືນສູ່ຖິ່ນ ບ້ານເກີດເມືອງນອນແລ້ວບັດນີ້. ຕົວນີ້ບໍ່ກ້ອຍບໍ່? ບໍ່ກ້ອຍກໍໄດ້. ບໍ່ມີຫຍັງກິນພີ່ນ້ອງເອີຍ ກິນໝູຕາຍ. ເລີ່ມຢາກອັນນັ້ນແລ້ວເນາະ ຫຼາຍເທື່ອອຸ່ນ. ຊິຫຼາຍມັນໄປຖິ້ມບໍ່ໄດ້ ຖືເມືອນະ. ຮະ? ໃສ່ຖົງຢາງ. ໂອ້ ແຕ່ແມ່ນອາຫານເກີດມາຊ່ວງເປັນຂີ້ຄ້ານກິນ. ແບບຫອກ ອາຫານກໍບໍ່ກໍຫອກ ຈັກມັນຫອກຄືໄງ ມັນຂີ້ຄ້ານຍຳປວດແຖວ. ຕັບມັນກໍສ່ຳຝາເຮືອນ. ມັກເນາະ. ຊິໄດ້ລົງອາບນ້ຳບາງຢ່າງທຸກຄົນ. ໄປຊາຍນ້ຳໂປໃຫ້ກັນເບິ່ງ ໂອ້ຍ ຕາຍແລ້ວຕົວະ ແຕ່ກໍຮ້ອງນ້ຳວາຍໆ ໂອ້ ເປີດສົດແລ້ວເນາະ. ເຈົ້າດວງດີໃດ໋ ເຈົ້າໄປພໍ້ສ່ຳໜຶ່ງບໍ່ໄດ້ພໍ້ແລ້ວ ບາລະມີມັນ ໂອ້ ຂະໜາດ. ແຕ່ກໍຢູ່ ເຮັດຫຍັງ ວ່າເປີດສົດແລ້ວເນາະ. ເປີດສົດເລີຍ ໄປຂະໜາດ ໂອ້ ເປັນໂຫດ. ໃຈຕົກໃຈເບິດ ເຮົາແບບຄິດວ່າຄັນລົງຕ້ອງ ບໍ່ມາລົງ ຫວາຍ ໜ້າຍົກຊິ ອີກອັນປາກເນາະ. ເຂົາເຮັດອັນຕົກໃຈເບິດ. ຄັນຜູ້ສາວບ້ານຜູ້ສູງເຫັນນັ້ນແມ່ນເດີ ອັນນີ້ມີແຕ່ຕີນຕຳກະປາ ຈະບູດລະ. ໂອ້ ສ່ຳໜຶ່ງບໍ່ໄດ້ພໍໄດ້ຫຼາຍເດີ. ຫຍັງ? ສະດຸດມັນບໍ່? ຊີ້ນໝູ ຫາງມັນບໍ່? ຫາງກໍເຫາະຢູ່. ນີ້ກໍກິນໝູເນາະ. ກິນກໍເຫາະ. ມ້ຽນເຄື່ອງຂອງເລີຍທຸກຄົນ ບັດນີ້ກຽມຊິໄດ້ອອກເດີນທາງແລ້ວບັດນີ້. ເກັບເລີຍທຸກຄົນເອີຍ ເກັບໃສ່ກະສອບເລີຍ. ໂອ້ ໜັງນີ້ເນາະ ໂອ້. ຕອນນີ້ເຮົາກໍຊິມາ ເຮົາຊິແບ່ງນະ ແບ່ງຂອງກິນ ແລ້ວເຮົາຈະເດີນທາງກັບທີມງານ ທາງທ່ານສຽງນ້ອຍເພິ່ນກຳລັງໄປຕັດກົດໄມ້ທຸກຄົນ. ນີ້ ຊິແບ່ງຂອງກິນກັນ ແລ້ວກະເດີນທາງກັບບ້ານບັດນີ້ຮະ. ເບິ່ງໄປຫາຄຽງມາກ່ອນ. ໂນ້ຍຈ້າ ຄືເບິ່ງ. ໜັງມັນແບບຍ່າງແບບບໍ່ໄດ້ຊອຍເລີຍ ແບບເປັນແຜ່ນເລີຍ. ການໃນພານລາໝູຍ່າງ ຄືວ່າເອົາແບບບໍ່ໄດ້ຜ່າ ບໍ່ໄດ້ເຊາະເລີຍ. ເອົ້າ ແຜ່ນເບິດໂຕເລີຍ. ໂອ້ ຄົບເລີຍ. ເຈົ້າໜາວ. ໂອ້ ອາການເຈົ້າມັນ ໂອ້ ກິນແລ້ວໜາວ. ໄອ້ໂຕ່ງເສື້ອປຽກບໍ່? ບໍ່ໄດ້ ນັ້ນ ອັນຂອງໃຜຂອງມັນ ເບິດທັນ ທັນເກັບເບິດ. ເຈົ້າອັນໜຶ່ງ ອັນໜຶ່ງ. ນີ້ເດ້ຂອງຂ້ອຍ ບັກຄູລູນີ້ຂອງຂ້ອຍ. ເຫັນບໍ່ຂອງຂ້ອຍ? ນີ້ເດ້ຂອງເຈົ້າ. ອັນນີ້ບໍ່ ງານໄດ້ເບິດ. ຕາມຊີຟູດເລີຍ. ດີນະ ຊີຟູດນຳ. ຖາມເມື່ອກີ້ ໃຜອີກ ມາແຕ່ໃສຊິ ໂອ້ ມື້ ໂອ້ ຈະໜີແຕ່ຖຳຍາມນີ້ໄດ໋ ນອນຕາກຝົນແທ້. ແຕກຢູ່ເດ້ເທື່ອໜຶ່ງ ຂອງໃຜ? ອ້າວ ໂອ້ ຍ່າງ ບໍ່ໃຫຍ່ປານໃດເນາະ ໝູນ້ອຍ ລູກມັນໂຕນີ້ນະ. ເນາະ ອ້າວ ຕົວນີ້ແຫຼະທຸກຄົນເອີຍ ໄດ້ເທື່ອລະໜ້ອຍ ເອົາ ວັນໜ້າເອົາອີກ. 2 ວິລະ 2 ນາທີ 2 ວິ. ກໍມາຍ່າງແລ້ວ ຄືຍັງບໍ່ຫຼາຍເນາະ ແຮງເດ້ ແນວນີ້ຄື 10 ໂຕເນາະ 10 ໂຕກໍຖື ນະ. ປັ້ນນັ້ນ ອັນນັ້ນແຫຼະ ຖືກນະ ເອົາກ່ອນ ຈີບນີ້ ເອົາລະແມ່ນສັນຫັ້ນ ບໍ່ ໂຕນີ້ເດ້ຄື ໃສ່ໂລດ ໃສ່ຂອງເຈົ້າ ໃສ່ໂຕນີ້ກໍໄດ້ ອັນນີ້ເອົາຊີ້ນກ່ອນທຸກຄົນ ຊີ້ນ ຊີ້ນກ່ອນ ແບ່ງຊີ້ນກ່ອນ ແລ້ວກໍຊິແບ່ງເນື້ອກະດູກຕິດຊີ້ນຈັກໜ່ອຍ. ໂອ້ຍ ສົມຄວນເນາະ ສົມຄວນ ສົມຄວນ ຖືວ່າໃຫຍ່ກວ່າໝິ່ນໜ້ອຍໜຶ່ງ ນີ້ເນາະ ເອົາແບບໜັງ ເອົາໜັງ ຢ່າໄປໃກ້ຕີນນະ ໃກ້ຫຼາຍ. ຍາກ ເອົາ ສາມສ່ວນ ໄປ ໂອ້ ໂອ້ ແລ້ວແຕ່ ແນ່ນອນເນາະ ເອົາໂລດ ມັກຕົວໃດເອົາ ເອົາແບບນີ້ແຫຼະ ເອົາໂລດ ຂາມັນແຂງເລີຍ ໄດ້ກະສອບ ໃສ່ນີ້ບໍ່? ເຮັດເກີບໄດ້ ເກືອຊະ ໂອ້ ຂອບຄຸນນະ ມັນມີທາງເປື້ອນຫຼາຍ ບໍ່ມີເວລາໄປ ມາແລ້ວ ມາຫຼາຍຄົນອີກ ກັນແຕ່ ໄປ ໂອ້ຍ ຈົນນອນເນາະ ເທື່ອໜ້າຊິເອົາໃຫຍ່ກວ່ານີ້ກ່ອນ ເອົາຈົນໄປບໍ່ໄດ້ ມັນບໍ່ເໜືອໃຈຄົນດອກ ໄປ ໄປຢ່າເອີຍ ບັດນີ້ເດີ ໄປ ໄປ ໂອ້ ຂ້າມໄດ້ບໍ່ເລີຍເຮີ້ຍ ເກີບກວ່າຕິ ຮະ ໂອ້ຍ ທາງທີມງານກໍຍ່າງກ່ອນເດີທຸກຄົນ. ໂອ້ ຊິເມືອຮອດບ້ານຢູ່ບໍ່ນີ້. ຫຍັງ? ກະສອບອັນນີ້ ສອບບໍ່? ກະສອບແບບ ຂ້ອຍມີກະສອບແບບກັນນ້ຳ. ໂອ້ ກະສອບບໍ່ ກະຢາງຂຸຍ. ມັນບໍ່ແນ່ນອນເດ້ ໄຟຟ້າ ຕອນຊິເລາະນະ ເອົາໄປໄດ້ກະສອບແບບນັ້ນ ໂອ້ ຂ້ອຍຍັງບໍ່ເຈຍຊ້ຳ ມັນເປື້ອນ. ມັນມັດ ມັນເຈຍ ແສບ ແສບ ມັນໄຫຼໃສ່ຫອມກົ້ນເນາະ. ເວົ້າຄວາມຊົ່ວມັນໄຫຼລົງສູ່ກົ້ນ. ໂອ້ຍ ແສບກົ້ນດາກ. ເອີ ບໍ່ໄດ້ເອົາທາງເມືອກິນກໍໄດ້ ເມືອອັນເທື່ອ. 10 ພັນ. ຂາຍແປດນະ. ໄປໆ ຍັງ ເຂົາຂາຍ ພັກຜ່ອນກິນນ້ຳທຸກຄົນເອີຍ. ໄປ ໄວເລີຍ. ອັນນີ້ບ່ອນເຂົາຢູ່ທຸກຄົນ ບ່ອນເຂົາເຊົ່າ ພັກເຊົ່ານະທຸກຄົນ. ນີ້ເຫັງ ໜ້າຈະແມ່ນສັດໃຫຍ່ ພໍໄດ້. ນີ້ ອີ່ຫຍັງເດ? ໂອ້ ນີ້ ຂົນ ຂົນອີເຫັນທຸກຄົນ. ນີ້ ແມ່ນແຫຼະ. ເຫັນ ເຫັນ ແຕ່ວ່າເຮົາ ກະຮອກທຸກຄົນ. ທາງໜ້າແຫຼະ ບັກຫວ້າ. ຕາຍ ຕາຍ. ເອົາ ເອົາກະມ່ວງເລີຍ ມາເຮັດໂລດ. ແມ່ ແມ່ ເບິ່ງອັນເຮົາ ຮອດທ່ຽງທຸກຄົນເອີຍ ເມື່ອຍ. ໂອ້ ຍັງບໍ່ຮອດ. ໂອ້ ອີຫຼ້າອີເຫຼືອ ເຫື່ອໄຫຼໄຄຍ້ອຍ. ເຮີ້ຍ ມາຮ້ອນແທ້ໆ ດີໃຈໜ້ອຍໜຶ່ງດອກ ດີໃຈໜ້ອຍໜຶ່ງ. ເອົາ ນ້ຳມັນອອກເປັນລິດ. ເອົ້າ ມີແຮງບໍ່? ເອີ ໃຄແນ່. ໂອ້ ມາຮອດແລ້ວ ເອົາ ຄິດວ່າຊິບໍ່ຮອດ ກັບບັກມ່ວງໂລດເນາະ. ມີບັກມ່ວງນີ້. ເອົ້າ ກິນສົ້ມ ກິນສົ້ມກ່ອນ. ເອີ ຈົນຄ່ຳທຸກຄົນ. ເຮົາມາແຕ່ພຸ້ນແຫຼະ ປະມານ ບ່າຍໂມງ ບ່າຍໂມງ ເດີນທາງມາແຕ່ ກູເລາະທຸກຄົນ ກູເລາະ ມາຮອດພີ້ພໍດີຄ່ຳ 4-5 ຊົ່ວໂມງ. ອັນນີ້ເຮົາຊິແບ່ງໃຫ້ອ້າຍນ້ອງທະຫານເຮົາທຸກຄົນ ນີ້ນະ ກັບທີມງານເຮົາ ເຮົາແບ່ງໃຫ້ສ່ຳນີ້ແຫຼະ. ກັບໝູກໍບໍ່ໃຫຍ່ທຸກຄົນ ຄັນໝູໃຫຍ່ຊິແບ່ງໃຫ້ຫຼາຍກວ່ານີ້. ຮອດທ່ຽງທຸກຄົນ ໃຫ້ສາລາ ສາລາດີໃຈທຸກຄົນ ໄດ້ໝູປ່າ. ມາເດີ ຄວັນລຸງປາຍ ໄປພັນລົບແລ້ວນີ້. ໂອ້ ໜັງເປັນແນວນີ້ຕິ? ໜັງມັນແຫຼະ ໜັງສິງໂຕ. ໄດ້ສາມຄົນເດ້ ຈະໄດ້ຄື ສາມຄົນ ໄດ້ມື້ນີ້ໄດ້ຫວານ ໄດ້ຫວານ ໄດ້ຫວານ ໄດ້ຊີ້ນບໍ່ພໍເກືອ ຈັກໜ້ອຍເນົ່າໆ ຄືຂອງລຸງຍາ. ທາເກືອຄັກແນ່ເລີຍບໍ່? ເຈົ້າຊິບໍ່ບອກ. ຢ້ານແຕ່ມັນເຄັມ ຈັ່ງວ່າແຫຼະ ປຸງນຳເບິ່ງຫັ້ນແຫຼະ. ເຮົາຈະໄດ້ກິນຊີ້ນໝູປ່າ. ແກມຫົວໝູນະ ມື້ນີ້ທາງທີມງານມາ ຍ້າຍເພິ່ນມາແກມຫົວໝູທຸກຄົນ. ນີ້ ພານກະປູກັບພານລາໝູເພິ່ນກໍບໍ່ໄດ້ມາທຸກຄົນ ພານໃຫຍ່ເພິ່ນຄາເບິດ. ນີ້ ທາງພານຈັນລອຍເພິ່ນກໍບໍ່ໄດ້ມາ ແຕ່ວ່າເມືອແລ້ວຄິດຮອດເມຍແລ້ວ ຢູ່ບໍ່ໄດ້ເລີຍ ຍັງຍ້າຍໂຕງມາຈັກໜ້ອຍເພິ່ນມາ.